ພັດທະນາແຫຼ່ງທ່ອງທ່ຽວນານາຊາດວັງວຽງ. ປະເທດລາວເປັນປະເທດທີ່ສະຫງົບ ແລະ ສະຫຼັບຊັບຊ້ອນປະເທດໜຶ່ງ, ເປັນປະເທດແຫ່ງຮອຍຍິ້ມ. ອາດເວົ້າໄດ້ວ່າປະເທດລາວແມ່ນຜືນແຜ່ນດິນອັນບໍລິສຸດຜືນສຸດທ້າຍຂອງອາຊີຕາເວັນອອກສຽງໃຕ້. ດັ່ງນັ້ນ ວັງວຽງກໍປຽບເໝືອນທົ່ງນາອັນສະຫງົບສຸກ. ປ່າດົງຂຽວຊະອຸ່ມ, ແມ່ນ້ຳເຢັນ. ວັງວຽງອາໄສຄວາມງາມຂອງພູຜາປ່າໄມ້, ຫ້ວຍນ້ຳລຳທານ, ຄວາມໂດດເດັ່ນຂອງຊັບພະຍາກອນທຳມະຊາດ, ສືບທອດວັດທະນະທຳ ແລະ ຄວາມເປັນມິດຂອງປະຊາຊົນລາວ, ດຶງດູດນັກທ່ອງທ່ຽວຈາກທົ່ວທຸກມຸມໂລກ. ຄຽງຄູ່ກັບການຮ່ວມມືໜຶ່ງແລວທາງໜຶ່ງເສັ້ນທາງ ໄດ້ຜັກດັນໄປໜ້າຢ່າງຕໍ່ເນື່ອງ. ອາຊຽນໄດ້ຜັກດັນການທ່ອງທ່ຽວໃຫ້ເປັນອັນໜຶ່ງອັນດຽວ. ການເລີ່ມຕົ້ນກໍ່ສ້າງທາງດ່ວນ, ທາງລົດໄຟຄວາມໄວສູງ ຈີນ, ລາວ ແລະ ໄທ ເປັນໂອກາດໃຫ້ແກ່ແຫຼ່ງພັດທະນາການທ່ອງທ່ຽວຂອງວັງວຽງ. ເຂດພັດທະນາແຫຼ່ງທ່ອງທ່ຽວນານາຊາດວັງວຽງ ຕັ້ງຢູ່ພາກຕາເວັນຕົກຂອງແມ່ນ້ຳຊອງ, ຢູ່ທາງພາກໃຕ້ຂອງຕົວເມືອງວັງວຽງ, ເປັນເຂດຊ່ອງແຄບລະຫວ່າງສາຍພູທິດເໜືອຕິດກັບທິດໃຕ້, ເນື້ອທີ່ລວມປະມານ 75 ກິໂລຕາແມັດ. ເພື່ອໃຫ້ສອດຄ່ອງກັບການຂະຫຍາຍຕົວໃນອະນາຄົດ, ປັບປຸງສິ່ງອຳນວຍຄວາມສະດວກຕົວເມືອງວັງວຽງໃຫ້ສົມບູນ, ມີເປົ້າໝາຍການວາງແຜນ ປະສານກັບການພັດທະນາໃຫ້ມີຄວາມຈະເລີນຮຸ່ງເຮືອງຮ່ວມກັນ. ເຂດພັດທະນາຕົວເມືອງເກົ່າວັງວຽງ ແລະ ເຂດໃໝ່ທາງລົດໄຟຢູ່ທາງທິດເໜືອຢ່າງເປັນເອກະພາບ. ພ້ອມກັນແຕ້ມແຜນຜັງອັນມະໂຫລານວັງວຽງໃໝ່ ທີ່ມີເນື້ອທີ່ 100 ກິໂລຕາແມັດ. ການກຳນົດເປົ້າໝາຍ, ການວາງແຜນເສີມຂະຫຍາຍ ແລະ ສືບທອດມູນເຊື້ອຮີດຄອງປະເພນີ, ຮູບແບບການດຳລົງຊີວິດຂອງປະຊາຊົນລາວ, ສ້າງເປັນເມືອງສະຫວັນທີ່ມີຄຸນນະພາບສູງ ແລະ ທັນສະໄໝ, ໂດຍນຳໃຊ້ພູຜາປ່າໄມ້ທຳມະຊາດທີ່ໂດດເດັ່ນ, ຈະສ້າງໃຫ້ເປັນເຂດພັດທະນາແຫຼ່ງທ່ອງທ່ຽວນານາຊາດ ແລະ ເຂດທົດລອງວັດທະນະທຳ, ກິລາຜະຈົນໄພ, ການປະຊຸມ ແລະ ວາງສະແດງກຳມະຖານຮັກສາສຸຂະພາບຮ່ວມກັນ ໃຫ້ລວມເປັນອັນໜຶ່ງອັນດຽວ. ກຳນົດໃຫ້ເປັນນາມບັດແຫຼ່ງທ່ອງທ່ຽວແຫ່ງຊາດຂອງປະເທດລາວ, ເປັນສວນຫຼັງບ້ານຂອງນະຄອນຫຼວງວຽງຈັນ. ການສ້າງຜະລິດຕະພັນ. ເຂດພັດທະນາແຫຼ່ງທ່ອງທ່ຽວນານາຊາດວັງວຽງ ຕ້ອງໄດ້ພັດທະນາພູຜາປ່າໄມ້, ຫ້ວຍນ້ຳລຳທານຂອງວັງວຽງ ແລະ ຄວາມເປັນເອກະລັກຂອງວັດທະນະທຳລາວໃຫ້ເຂັ້ມແຂງຕື່ມອີກ. ເພີ່ມເຕີມສິ່ງທີ່ຂາດຫາຍຂອງຕະຫຼາດການທ່ອງທ່ຽວລາວ, ປະສົມປະສານຈິນຕະນາການ, ປັບປຸງລະບົບນິເວດ ແລະ ປັບປຸງຕົວເມືອງ, ສ້າງຜະລິດຕະພັນທີ່ບໍ່ຄືໃຜ. ບົນພື້ນຖານທີ່ກ່າວມາຂ້າງເທິງນີ້ ເປັນເວທີສະແດງວັດທະນະທຳຮີດຄອງປະເພນີລາວ, ການສຳຜັດທຳມະຊາດທຸກມຸມມອງ, ສູນເວທີປາໄສ ແລະ ການປະຊຸມນານາຊາດ, ສວນພືດພັນແຫ່ງຊາດລາວ, ສະຖານທີ່ສັກກາລະບູຊາໃນການກຳມະຖານລະດັບໂລກ ທັງຫ້າກຸ່ມຜະລິດຕະພັນ. ການຈັດວາງເຂດໂຊນຕ່າງໆ. ການວາງແຜນຮ່ວມກັນສ້າງສະພາບແວດລ້ອມທີ່ສວຍງາມເປັນແນວຄິດ, ໂດຍຈັດແບ່ງເຂດໂຄງການອອກເປັນຫົກໂຊນ ຄືຜ່ອນຄາຍຈິດໃຈ, ກຳມະຖານ, ສຳຜັດອາລິຍະທຳ, ສຳຜັດທຳມະຊາດ, ປັບຕົວໃຫ້ສະຫງົບ ແລະ ສຳຜັດວັດທະນະທຳ. ເຂດທີ 1 ເຂດສຳຜັດກິດຈະກຳກາງແຈ້ງໃນທຸກມຸມມອງ. ຢູ່ທີ່ນີ້ ທ່ານສາມາດສຳຜັດກັບກິດຈະກຳຄວາມທ້າທາຍແບບຕ່າງໆ ທີ່ມີຄວາມຍາວ 20 ກິໂລແມັດ. ການວາງແຜນແມ່ນໄດ້ລິເລີ່ມໃຫ້ປົດປ່ອຍຕົວເອງ, ເພີດເພີນໄປກັບກິລາ, ປະສົມປະສານກັບພູມສັນຖານພູຫີນປູນວັງວຽງ ຢູ່ເຂດພູທິດເໜືອຂອງໂຄງການ, ຈັດການຜະຈົນໄພໃນຖ້ຳ, ປີນຜາ, ສະໂມສອນຍິງປືນພູເຂົາ, ສູນຝຶກກິລາເຕະບານ, ລ່ອງນ້ຳຊອງ, ບອນລູນ, ສະໜາມກອຟ PGA, ສະໜາມກອຟພູເຂົາ ແລະ ອື່ນໆ. ຖືເອົາສູນລວມກິດຈະກຳກາງແຈ້ງເປັນປະຕູຜ່ານ, ສ້າງເປັນສະຫວັນຂອງການສຳຜັດກິດຈະກຳກາງແຈ້ງ. ພ້ອມກັນນັ້ນກໍນຳໃຊ້ໄຮເທັກ VR ເພື່ອໃຫ້ຜູ້ຄົນສຳຜັດໄດ້ເຖິງຄວາມສະໜຸກສະໜານ ແລະ ຄວາມຕື່ນເຕັ້ນຂອງກິດຈະກຳກາງແຈ້ງ. ເຂດທີ 2 ການ